ກົດເຂົ້າວີແຊັດ ແລ້ວກົດຕາມລູກສອນ, ກົດໃສ່ການຊຳລະເງິນ ແລະ ການບໍລິການ, ກົດກະເປົາເງິນ, ຕາມດ້ວຍແບັງຄັດ, ກົດເຂົ້າແອັດເອີແບັງຄັດ. ຫຼັງຈາກນັ້ນລໍຖ້າແປັບໜຶ່ງ. ຫຼັງຈາກນັ້ນລູກຄ້າໃສ່ເລກໜ້າບັດເອທີເອັມ. ເມື່ອໃສ່ຄົບແລ້ວມັນຈະໂຊຂຶ້ນວ່າຈະເປັນບັດຢູນຽນເພ. ຈາກນັ້ນເຮົາກໍໃສ່ວັນໝົດອາຍຸຂອງບັດ ແລະ ມັນຈະມີລະຫັດສາມໂຕ, ສ່ວນຂອງແມ່ຄ້າມັນຈະບໍ່ຂຶ້ນ ເພາະວ່າແມ່ຄ້າເຄີຍລິງແລ້ວ. ຫຼັງຈາກນີ້ແມ່ນລະຫັດທີ່ລູກຄ້າຕ້ອງຈື່, ເພາະການຊຳລະເງິນທຸກຄັ້ງລູກຄ້າຕ້ອງໄດ້ໃສ່ລະຫັດນີ້. ຫຼັງຈາກກອກຂໍ້ມູນໄດ້ແລ້ວ ລູກຄ້າຖ້າແປັບໜຶ່ງ ເພາະວ່າມັນກຳລັງລິງໄປທີ່ແອັບທະນາຄານ. ເມື່ອມີແຈ້ງເຕືອນຈາກບີຊີອາວັນແລ້ວ ລູກຄ້າຄລິກເຂົ້າເລີຍ ແລ້ວລູກຄ້າກໍກົດອະນຸມັດ. ຫຼັງຈາກນັ້ນໃຫ້ລູກຄ້າເຂົ້າໄປທີ່ວີແຊັດຄືນ, ກົດເຂົ້າ Agree and Add. ພຽງເທົ່ານີ້ກໍສຳເລັດແລ້ວ. ລູກຄ້າທ່ານໃດຖ້າຫາກບໍ່ເຂົ້າໃຈ ສາມາດສົ່ງຫາທາງໄຊຈະເລີນ ສາຂາໄຊຍະບູລີເຮົາໄດ້ເດີ້.